ນ້ອງເມຕອບໃນຄລິບນີ້ເລີຍວ່າ ບໍ່ໄດ້ຂາຍ ດິນເຮືອນບໍ່ໄດ້ຂາຍ. ຖ້າເຫັນທາງນ້ອງເມຂາຍເນາະ ນ້ອງເມໄປຈ້ຳພໍ່ບ້ານ ນ້ອງເມຂາຍແຕ່ດົນແລ້ວ. ເວົ້າເດີ ຝາກເຖິງຜູ້ບາງຄົນທີ່ ຄົນຂ້າງໆເຮືອນກໍຢູ່ຊື່ໆແດ່ເດີ ປາກນະ ເອົາໄວ້ຫຍ້ຳເຂົ້າແດ່. ເມເລີຍ ອັນນີ້ນ້ອງເມຍັງບໍ່ທັນໄດ້ຂາຍດິນເຮືອນນີ້ນະ ມາອັດຄລິບໃຫ້ນ້ອງເມເສຍໆຫາຍໆແນວນີ້ນະ. ໄປໃສກໍອາຍຄົນນີ້ນະ. ຫາກໍເລີ່ມງານມື້ດຽວ ໃຫ້ທາງນ້ອງເມໂຈະງານ. ຜີບ້າບໍ ໃຜຊິໄປໂຈະງານໃຫ້ເນາະ? ກາບສະບາຍດີ ສະບາຍດີພໍ່ແມ່ພີ່ນ້ອງ ສະບາຍດີກັນເບິດສູ່ຄູ່ສູ່ຄົນພີ່ນ້ອງເນາະ. ຍິນດີຕ້ອນຮັບທຸກທ່ານເຂົ້າສູ່ຊ່ອງຢູທູບເນາະ ບ່າວສີບ້ານນາອີກຄືເກົ່າຄືເດີມພີ່ນ້ອງເອີຍ. ມາຕໍ່ EP 3 ພີ່ນ້ອງເນາະ ມາຕໍ່ EP 3 ກ່ຽວກັບຄລິບນີ້ຊິເອົາມາເວົ້າກັບນ້ອງເມໄດ້ເນາະ. ຈະບໍ່ເອົາເລື່ອງອື່ນມາປົນເນາະ. ຄລິບນີ້ເນາະ ທາງບ່າວສີເນາະ ຢາກຖາມພໍ່ແມ່ພີ່ນ້ອງເນາະ ຫຼືວ່າ FC ນຳກັນ ເບິ່ງຄລິບນີ້ແລ້ວນະ ຄິດເຫັນຈັ່ງໃດແດ່ເນາະ? ຖືກບໍ່ຫຼືຜິດເນາະ ຫຼືວ່າຈັ່ງໃດ? ອັນນີ້ກະບ່າວສີຢາກຖາມພໍ່ແມ່ພີ່ນ້ອງເນາະວ່າ ເຮັດແບບນີ້ຖືກບໍ່ເນາະ ຫຼືວ່າຈັ່ງໃດເນາະ? ເບິ່ງນຳກັນເນາະ ເບິ່ງນຳກັນ. ກະຄືມື້ຄືນນີ້ເນາະ ບ່າວສີກະໄດ້ເຫັນຄລິບທາງນ້ອງເມເພິ່ນແລ້ວເນາະ ກະເບິ່ງລອບໜຶ່ງແລ້ວເນາະ ກະພໍເຂົ້າໃຈຢູ່ ທາງນ້ອງເມເນາະ ນ້ອງເມເພິ່ນເວົ້າວ່າ ຕາມທີ່ເພິ່ນຄລິບລົງ ເອົາຄລິບລົງຫຍັງເນາະ ເອົາຄລິບລົງ ເອົາຄລິບລົງທາງຊ່ອງຢູທູບເນາະ ທາງຊ່ອງຢູທູບຂອງນ້ອງເພິ່ນເອງຫຍັງເນາະ ນ້ອງເພິ່ນເອງ ເພິ່ນກະຕັ້ງຊ່ອງຢູທູບເປັນຂອງເພິ່ນເອງເນາະ. ມາເບິ່ງຄລິບນີ້ເລີຍເນາະ ຄືເປັນຄລິບນີ້ແຫຼະເນາະ ເປັນຄລິບນີ້ແຫຼະ. ເບິ່ງກ່ອນ ມັນບໍ່ມີໄມພີ່ນ້ອງເນາະ ກະອາດຈະຖ່າຍຄລິບຍາກໜ້ອຍໜຶ່ງເດີພີ່ນ້ອງເນາະ. ດຽວ ໂອ້ຍ ເອົາໃໝ່ ເອົາໃໝ່ພີ່ນ້ອງເນາະ ດຽວແປັບໜຶ່ງເດີ. ເບິ່ງຄລິບນ້ອງເມເພິ່ນກ່ອນ. ມາ ດຽວຊິຂຶ້ນໜ້າຈໍໃຫ້ເບິ່ງຢູ່ບ່ອນນີ້ເດີພີ່ນ້ອງເນາະ ແລະໃຫ້ພໍ່ແມ່ພີ່ນ້ອງວິເຄາະໄປນຳກັນເນາະ ວ່າຖືກບໍ່ຫຼືຜິດທີ່ນ້ອງເພິ່ນເວົ້າແບບນີ້ເນາະ. ເປັນບ່າວສີນີ້ ໂອ້ ກະເສຍຄວາມຮູ້ສຶກຢູ່ໃດ໋ພີ່ນ້ອງເນາະ ທັງທີ່ເຮົາຊ່ອຍເຫຼືອມາປານນີ້. ຄລິບນີ້ເດີ ຢ່າງນ້ອຍດຽວຊິເອົາຂຶ້ນບ່ອນນີ້ໃຫ້ເບິ່ງເດີ. ໂດຍ ກະມີຢູ່ວ່າ ມີບັນຫາເລື່ອງດິນກັບເຮືອນເນາະ ໂດຍທາງນ້ອງເມກໍຊິອອກມາເວົ້າໃນມື້ນີ້ເນາະ ອອກມາເວົ້າໃນຄລິບນີ້ແຫຼະ. ໂດຍ ກະເຫັນທາງສາວບຸນມາບ້ານເຮົາ ທີ່ເພິ່ນຊ່ວຍທາງນ້ອງເມນີ້ແຫຼະ ທາງນ້ອງເມເພິ່ນເຫັນເພິ່ນລົງຄລິບ ພໍດີທາງບ່າວຊຽງເພິ່ນທັກມາວ່າ ເປັນຈັ່ງໃດນ້ອງ ວ່າ ຄືວ່າໄດ້ຍິນວ່າຊິຂາຍເຮືອນດິນບໍ່ ຫຼືວ່າແນວໃດ? ບາດນີ້ນະ ທາງນ້ອງເມຕອບໃນຄລິບນີ້ເລີຍວ່າ ບໍ່ໄດ້ຂາຍ ດິນເຮືອນບໍ່ໄດ້ຂາຍ. ຖ້າເຫັນທາງນ້ອງເມຂາຍເນາະ ນ້ອງເມໄປຈ້ຳພໍ່ບ້ານ ນ້ອງເມຂາຍແຕ່ດົນແລ້ວ. ໂດຍ ອັນນີ້ບໍ່ເຫັນແລ້ວຢ່າສູ່ເວົ້າເດີ ຝາກເຖິງຜູ້ບາງຄົນທີ່ວ່ານ້ອງເມເນາະ ວ່າ ແບບໄດ້ຍິນຄຳພູດໜຶ່ງ ຄຳເວົ້າໜຶ່ງດອກ ຄົນຂ້າງໆເຮືອນດອກວ່າ ມີຄົນມາເບິ່ງຫຼາຍວ່າ ຄົນຂ້າງໆເຮືອນກໍຢູ່ຊື່ໆແດ່ເດີ ປາກນະ ເອົາໄວ້ຫຍ້ຳເຂົ້າແດ່. ເຈົ້ານີ້ຢູ່ຂ້າງໆເຮືອນແທ້ໆນີ້ຍັງສອດແນມເນາະ ເປັນແນວນີ້ເນາະ. ຜູ້ບາງຄົນມາເຮືອນທາງນ້ອງເມນີ້ ເຂົາມາຫຼິ້ນມາຫຍັງ ໂດຍ ບໍ່ວ່າຊິບໍ່ໃຫ້ມາຫຼິ້ນເນາະ ເຮືອນກໍເຮືອນນ້ອງເມ ເພິ່ນຊື້ ເພິ່ນຊື້ ເພິ່ນເຮັດໃຫ້ ເພິ່ນເຮັດໃຫ້ຢູ່ ຊິເອົາໃຜມາຢູ່ກໍໄດ້ ມັນເປັນສິດຂອງເຮົາ. ບໍ່ວ່າຊິ ດ້າມເອົາໝູ່ເອົາຫຍັງມາຫຼິ້ນກໍຊິບອກຊິພ້ອມເນາະ. ໝູ່ມາຫຼິ້ນ ພີ່ນ້ອງມາຫຼິ້ນເຮືອນ ກໍວ່າເຂົານະມາເບິ່ງເຮືອນວ່າທາງນ້ອງເມນີ້ຂາຍເຮືອນແລ້ວວ່າ ໃຫ້ເຫັນກັບຕາກ່ອນວ່າມີຄົນມາຢູ່ເຮືອນບໍ່ ມີຄົນອື່ນມາຢູ່ເຮືອນທາງນ້ອງເມບໍ່ ນ້ອງເມຂາຍແລ້ວບໍ່ ທາງນ້ອງເມຂາຍແລ້ວນະ ເຂົາມາຢູ່ແຕ່ດົນແລ້ວ. ໂດຍ ນ້ອງເມກຳເງິນໃນມືເຕັມແລ້ວນີ້. ຄືວ່າທາງສາວບຸນກະໄປຢູ່ ໄປຫາພໍ່ບ້ານນະວ່າ ໄປຖາມພໍ່ບ້ານ ພໍ່ບ້ານກໍຮູ້ແຫຼະເນາະ ພໍ່ບ້ານກໍບອກວ່າ ສົມມຸດວ່າທາງນ້ອງເມນີ້ຂາຍແລ້ວແຫຼະ ໃຫ້ທາງພໍ່ບ້ານເຊັນເນາະ ພໍ່ບ້ານກະຄືສາວບຸນໄປຫັ້ນແຫຼະ. ພໍ່ບ້ານກໍຄືຊິເວົ້າສູ່ຟັງຫັ້ນແຫຼະເນາະ ແຕ່ວ່າ ຖ້າວ່າທາງນ້ອງເພິ່ນຂາຍແລ້ວ ວ່າເພິ່ນມາເຊັນແລ້ວ ອັນນີ້ຈັ່ງອັດຄລິບເວົ້ານ້ອງເມເລີຍ. ອັນນີ້ນ້ອງເມຍັງບໍ່ທັນໄດ້ຂາຍດິນເຮືອນນີ້ນະ ມາອັດຄລິບໃຫ້ນ້ອງເມເສຍໆຫາຍໆໃນນີ້ນະ ໄປໃສກໍອາຍຄົນນີ້ນະ ບັດຖືກເຈົ້າ ແລະເຂົາເວົ້າ ຖ້າຖືກເຈົ້າ ແລະເຂົາອັດຄລິບເວົ້າເຈົ້ານີ້ ເຈົ້າຊິຄິດແນວໃດ? ເຈົ້າຊິເດືອດຮ້ອນບໍ່? ເຈົ້າໄປໃສເຈົ້າຊິອາຍຄົນບໍ່? ຊ່ວງກ່ອນໆນະ ທີ່ເປັນກະແສທີ່ດຣາມາກ່ອນໆນະ ເຈົ້າບໍ່ອາຍຄົນບໍ່? ກະຈົນໄດ້ໃຫ້ເຂົາເຈົ້າອອກມາເວົ້າຊ່ວຍ. ຄິດເບິ່ງເດີ ຖ້າຊິເຊົາແລະເຊົາເວົ້າທາງນ້ອງເມນີ້ນະ ຄືວ່າດິນເຮືອນນະ ກ່ອນຊິມອບກຳມະສິດໃຫ້ທາງນ້ອງເມນະ ທາງແມ່ບຸນ ຖ້າໄດ້ເຫັນຄລິບນີ້ນະ ແມ່ບຸນ FC ຜູ້ໃຫຍ່ໃຈດີ ຈື່ໄດ້ບໍ່ ມື້ທີ່ມອບກຳມະສິດອັນເຮືອນໃຫ້ທາງນ້ອງເມຢູ່ບ້ານໂພນຊິມນະ ທາງສາວບຸນເວົ້າວ່າແນວໃດແດ່ເນາະ ທາງນ້ອງເມຈື່ເດ້ ນ້ອງເມຮູ້ເດ້ ທາງຫຼັງຄລິບກັບໜ້າຄລິບ ເພິ່ນເວົ້າວ່າ ດິນເຮືອນມອບກຳມະສິດໃຫ້ແລ້ວ ເຈົ້າຢາກເຮັດຫຍັງກໍເລື່ອງຂອງເຈົ້າ ຂ້ອຍຊິບໍ່ມາວຸ່ນວາຍແລ້ວ ຂ້ອຍບໍ່ມາແລ້ວ ເຈົ້າຊິເຮັດແນວໃດກໍເລື່ອງຂອງເຈົ້າ ແຕ່ກ່ອນນັ້ນເຈົ້າມອບໃຫ້ເຮົາແລ້ວ ເຮົາຈື່ເດ້ ຈື່ຮອດໃນໃຈເດ້ ເຮົາຈື່ຮອດສະໝອງເຮົາພຸ້ນ ເຮົາຈື່ເດ້ ເຮົາຈື່ຄຳນີ້ ແຕ່ເຈົ້າເປັນຫຍັງເຈົ້າຄືບໍ່ຈື່ຄຳນີ້ເນາະ? ເປັນຫຍັງຄົນທີ່ແບບເວົ້າອອກມາແລ້ວບໍ່ຈື່ຄຳທີ່ຕົວເອງເວົ້າ? ນ້ອງເມຈື່ເດ້ ຜູ້ໃດທີ່ສັ່ງທາງ ສົມມຸດວ່າໃຜທີ່ສັ່ງນ້ອງເມນີ້ ນ້ອງເມຈື່ ຈື່ຈົນຮອດມື້ຕາຍ ນ້ອງເມຈື່ນະ. ຜູ້ນີ້ສັ່ງນີ້ ນ້ອງເມປ້າໃຫ້ສັ່ງ ແຕ່ນ້ອງເມຊິຈື່ໃນໃຈ ນ້ອງເມບໍ່ສັ່ງກັບ ໃຫ້ສັ່ງໂລດ ສັ່ງໂລດ ຊິຈື່ຄົນທີ່ສັ່ງທາງ ຊິຈື່ຄົນທີ່ສັ່ງນ້ອງເມ ນ້ອງເມຮູ້ໝົດ. ຂະໜາດຢູ່ຊື່ໆ ບໍ່ໄປເວົ້າໃຜ ເຂົາຍັງມາອິດສາ ຍັງມາວຸ່ນວຽນປຸ້ນປ່ຽນຢູ່. ນ້ອງເມກະງົງເນາະ ກະທັງຜູ້ໃຫຍ່ທີ່ເພິ່ນຊ່ວຍມາ ເພິ່ນຢູ່ຝັ່ງໄທ ເພິ່ນກະຊ່ວຍມາ ເພິ່ນຊ່ວຍຄ່າທາງເຮືອນແດ່ ທາງບ່າວຊຽງເພິ່ນກະມາຊ່ວຍແດ່ ທາງແມ່ອາດົງ ທາງອັນຜູ້ໃຫຍ່ທາງບ່າວຊຽງເພິ່ນກະມາຊ່ວຍສົມທົບເຮືອນນຳກັນ ເພິ່ນເຮັດເຮືອນໃຫ້ທາງນ້ອງເມແຫຼະ ບໍ່ແມ່ນແຕ່ທາງສາວບຸນຜູ້ດຽວເດ້ ທາງບ່າວຊຽງເພິ່ນກະມາເຮັດ ເພິ່ນກໍມາເຮັດຊ່ວຍ ກະທັງຜູ້ໃຫຍ່ເພິ່ນຊ່ວຍມາ ຜູ້ໃຫຍ່ທາງບ່າວຊຽງ ທາງບ່າວຊຽງເພິ່ນກະເວົ້າກັບທາງນ້ອງເມ ເພິ່ນກະຟັງເຫດຟັງຜົນ. ອັນນີ້ທາງສາວບຸນທີ່ເວົ້າກັບທາງນ້ອງເມນີ້ ເພິ່ນບໍ່ໄດ້ຟັງເຫດ ບໍ່ໄດ້ຟັງຜົນຈັກດີ້. ບັດນີ້ເຮັດ ຄິດແນວໃດກໍເວົ້າ ເວົ້າ ເວົ້າ ທາງນ້ອງເມຊິເວົ້ານີ້ກະແບບເວົ້າຕັດໜ້າ ຕັດໜ້າຫັ້ນນະ ເຮົາເວົ້າຫຍັງກໍບໍ່ໄດ້ ແຕ່ຢ່າເອົາຕົວເອງເປັນໃຫຍ່ຫຼາຍ ໝູ່ກໍຢາກເວົ້າຄືກັນເນາະ. ບັດເວົ້າ ເວົ້າໄປ ຖາມນ້ອງເມ ນ້ອງເມ ນ້ອງເມກໍຕອບ ບັດນີ້ທາງນ້ອງເມບໍ່ປາກ ກໍວ່າທາງນ້ອງເມ ອີ່ຫຍັງ ກໍວ່າທາງນ້ອງເມນີ້ບໍ່ປາກ ບໍ່ເວົ້ານຳ ບໍ່ຢາກສົນໃຈວ່າຊັ້ນ ບັດທາງນ້ອງເມເວົ້າໄປ ກໍວ່າທາງນ້ອງເມນີ້ເວົ້າໃຫຍ່ເວົ້າໂຕວ່າ ເວົ້າວ່າຖຽງ ບໍ່ໄດ້ຖຽງ. ເດັກນ້ອຍ ສົມມຸດວ່າ ຖ້າວ່າເດັກນ້ອຍຢູ່ສ່ວນເນາະ ນ້ອງເມບໍ່ໄດ້ນ້ອຍເດ້ ນ້ອງເມໃຫຍ່ເດ້ 18 19 ປີ ຊິເຂົ້າ 20 ປີແລ້ວເດ້. ຜູ້ໃຫຍ່ຕໍ່ຜູ້ໃຫຍ່ເວົ້າກັນໂລດ. ແຕ່ວ່າເລື່ອງທີ່ວ່າພໍ່ບ້ານເພິ່ນໂທມາເມື່ອວານນີ້ ນ້ອງເມເຮັດວຽກເນາະ ເພິ່ນໂທມາ ທາງນ້ອງເມກໍຕື່ນ ໂທມານະ ມີຫຍັງວ່າ ບາດນີ້ນະ ເພິ່ນກໍວ່າ ມາຫ້ອງການໄວໆ ຫຍັງປະມານນີ້ເນາະ ເລັ່ງເດ້ ເພາະວ່າທາງນ້ອງເມນີ້ສະໝັກວຽກ ເມື່ອວານນີ້ກໍໄປຫາທາງໂຮງງານ ເພິ່ນກໍວ່າ ມາເລີ່ມງານເລີຍວ່າ ທາງນ້ອງເມບັດຢູ່ຫໍພັກໂຮງງານ. ບາດນີ້ນະ ຫາກໍເລີ່ມງານມື້ດຽວ ໃຫ້ທາງນ້ອງເມໂຈະງານ ຜີບ້າບໍ ໃຜຊິໄປໂຈະງານໃຫ້ເນາະ. ຫາງານເພື່ອຊິໄດ້ບໍ່ແມ່ນງ່າຍ ຈົນລົ້ມຄຸກຄານເພື່ອຊິຫາບໍ່ແມ່ນງ່າຍ. ບ່ອນນີ້ກໍບໍ່ມີ ບ່ອນນີ້ກໍບໍ່ມີ ບ່ອນນີ້ກໍຄົນເຕັມ ບ່ອນນີ້ກໍຄົນເຕັມ ຍັງແຕ່ບ່ອນດຽວລະເພິ່ນຮັບນະ. ສົມມຸດທາງນ້ອງເມຂາດໂຕນີ້ໄປເດ້ຊະ ເອົ້າ ເຈົ້າຊິຫາງານໃຫ້ຂ້ອຍບໍ່? ມາບັດນີ້ ທາງນ້ອງເມວ່າ ທາງນ້ອງເມໄປບໍ່ໄດ້ ນ້ອງເມບໍ່ວ່າງ ນ້ອງເມວ່າ ເປັນຫຍັງເນາະ. ທາງນ້ອງເມກໍຖາມຈີມເນາະ ຖາມຈີມທາງພໍ່ບ້ານ ບ້ານດົງນາຄຳນີ້ແຫຼະ. ເພິ່ນກໍວ່າ ໄດ້ຍິນວ່າເຈົ້າຊິຂາຍ ໄດ້ຍິນວ່າເຈົ້າຂາຍເຮືອນກັບດິນບໍ່ວ່າ ເຈົ້າ ແລ້ວໃຜມາເວົ້າວ່າ ເຮືອນດິນນະ ທາງນ້ອງເມຍັງບໍ່ໄດ້ຂາຍ ທາງນ້ອງເມຂາຍແຫຼະ. ນ້ອງເມຍອມຮັບວ່ານ້ອງເມຂາຍ ສົມມຸດວ່າທາງນ້ອງເມຂາຍແທ້ຂາຍຈິງຫັ້ນນະ ອັນນີ້ນ້ອງເມຂາຍ ແມ່ເຖົ້າກໍຮ້າຍ ແມ່ເຖົ້າລາວບໍ່ໃຫ້ຂາຍ ມັນບໍ່ມີບ່ອນຢູ່. ແຕ່ໄດ້ຍິນຄວາມຈິງກ່ອນ ຮູ້. ຄລິບນີ້ກະຟັງນ້ອງເມເນາະ ເພິ່ນເວົ້າກະເອົາສ່ຳນີ້ໄປກ່ອນເນາະ ພີ່ນ້ອງເອີຍເນາະ. ເອົ້າ ພໍ່ແມ່ພີ່ນ້ອງໄດ້ເບິ່ງເນາະ ໄດ້ເບິ່ງ ແລະ ໄດ້ຟັງນຳກັນແຫຼະ ອອກຄວາມຄິດເຫັນຈັ່ງໃດພີ່ນ້ອງເນາະ ອອກຄວາມຄິດເຫັນຈັ່ງໃດກັບນ້ອງຜູ້ນີ້ເນາະ ອອກຄວາມຄິດເຫັນຈັ່ງໃດ? ກໍຄືນ້ອງເພິ່ນເວົ້າເນາະວ່າ ນ້ອງເພິ່ນນີ້ບໍ່ໄດ້ຂາຍເນາະ ນ້ອງເພິ່ນນີ້ບໍ່ໄດ້ຂາຍ. ຖ້າວ່ານ້ອງເພິ່ນຂາຍເນາະ ນ້ອງເພິ່ນກໍຄືຊິໄດ້ຈັບເງິນກ້ອນບັກໃຫຍ່ເນາະ ຄືຊິໄດ້ເງິນກ້ອນບັກໃຫຍ່ເຕັມກຳມືແຫຼະ ເພິ່ນວ່າເນາະ. ຈາກທີ່ຟັງນ້ອງເພິ່ນເວົ້າ ແລະ ນ້ອງເພິ່ນກໍເວົ້າວ່າ ຢ່າເວົ້າແຕ່ໂຕຫຼາຍເນາະ ເວົ້າງ່າຍກໍຄືເລີ່ມມີປີກກ້າຂາແຂງ ເລີ່ມເວົ້າໃຫຍ່ຂຶ້ນມາແລ້ວເນາະ ເລີ່ມເວົ້າໃຫຍ່ຂຶ້ນມາແລ້ວ ເລີ່ມປີກກ້າຂາແຂງ ເລີ່ມເວົ້າໂຕ້ເວົ້າຖຽງເນາະ. ນ້ອງເພິ່ນກໍເວົ້າເດ້ເນາະວ່າ ບັດຍາມເຮົາບໍ່ເວົ້າເນາະ ກໍວ່າເຮົາບໍ່ຢາກເວົ້າ ບັດພໍຍາມເຮົາເວົ້າ ກໍວ່າເຮົາຖຽງ ວ່າເດັກນ້ອຍເວົ້າຖຽງຜູ້ໃຫຍ່ຫັ້ນວ່າ. ເອົາ ອັນນີ້ກະໃຫ້ FC ພໍ່ແມ່ພີ່ນ້ອງເບິ່ງນຳກັນເດີພີ່ນ້ອງເອີຍເນາະ ໄດ້ອອກຄວາມຄິດເຫັນນຳກັນວ່າເປັນຈັ່ງໃດພີ່ນ້ອງເອີຍ ຄລິບນີ້ ເລື່ອງນີ້ເນາະ ເປັນຈັ່ງໃດ ທາງທີ່ບ່າວສີເພິ່ນເວົ້າ ໄດ້ຟັງເນາະ ໄດ້ຟັງນ້ອງເພິ່ນເວົ້າກະບໍ່ປານໃດເນາະ ກະບໍ່ປານໃດ. ກະຄືຊາທີ່ບ່າວສີຟັງເມື່ອກີ້ນີ້ເນາະ ນ້ອງເພິ່ນເວົ້າວ່າ ນ້ອງເພິ່ນຄືຊິຢາກໝາຍຄວາມໃຫ້ເວົ້າວ່ານ້ອງເພິ່ນນະບໍ່ໄດ້ຂາຍເນາະ ເຮືອນຫຼັງນີ້ນະບໍ່ໄດ້ຂາຍ. ຖ້າວ່າເຮືອນຫຼັງນີ້ຂາຍເນາະ ກະຄືພໍ່ບ້ານໜ້າຈະໄດ້ເຊັນ ໄດ້ຮູ້ແລ້ວເນາະ ປະມານນີ້. ຖ້າວ່ານ້ອງເພິ່ນຂາຍແລ້ວ ຖ້າວ່າຂາຍເຮືອນຫຼັງນີ້ກະຄືຊິມີຄົນມາຢູ່ແລ້ວຫັ້ນນະ ຖ້າວ່ານ້ອງເພິ່ນຂາຍແທ້ຫັ້ນນະ. ແລ້ວກະນ້ອງເພິ່ນກະເວົ້າວ່າ ຖ້າເຮືອນຫຼັງນີ້ເນາະ ວ່າຂາຍແທ້ ກໍໃຫ້ໄດ້ຍິນຈາກປາກນ້ອງເພິ່ນກ່ອນເນາະ ປະມານນີ້ພີ່ນ້ອງເອີຍ. ແລ້ວກໍນ້ອງເພິ່ນກໍເວົ້າວ່າ ຝາກບອກແດ່ເດີ ເຮືອນຄົນຂ້າງໃກ້ ຖ້າວ່າເຫັນຮູ້ຫຍັງກະບໍ່ໃຫ້ປາກບໍ່ໃຫ້ເວົ້ານະ ເກັບປາກໄວ້ໃຫ້ກິນເຂົ້າແດ່ ປະມານນີ້ເນາະ. ອັນນີ້ຈາກໃຈບ່າວສີເດີເນາະ ຄົນທີ່ຢູ່ຂ້າງເຮືອນເນາະ ເຂົາເຈົ້າກະເວົ້າຕາມຄວາມເປັນຈິງເນາະ. ເຂົາເຈົ້າເຫັນ ເຂົາເຈົ້າກະມາເວົ້າ ກະເວົ້າສູ່ຟັງເນາະ ຖ້າເຂົາເຈົ້າເຫັນ. ຖ້າວ່າໝູ່ເຮືອນ ໝູ່ມາຫຼິ້ນມາກິນຢູ່ເຮືອນກະ ເຂົາເຈົ້າກໍຮູ້ຢູ່ວ່າຄົນນີ້ເປັນໝູ່ ຄົນນີ້ເປັນພີ່ເປັນນ້ອງນະ ປະມານນີ້ເນາະ. ຄົນມາເບິ່ງເຮືອນເບິ່ງຊານກະ ເຂົາເຈົ້າກໍເບິ່ງອອກເນາະ ແລ້ວກະເຂົາເຈົ້າ ຄົນຂ້າງເຮືອນເຂົາເຈົ້າກໍເວົ້າຕາມຄວາມຈິງເນາະ ວ່ານ້ອງເພິ່ນຢາກຂາຍ ແລ້ວກະນ້ອງເພິ່ນກໍເວົ້າວ່າບໍ່ໄດ້ຂາຍ ແຕ່ວ່າຫຼັກຖານກໍມີເນາະ ຫຼັກຖານກໍມີ ທາງສາວບຸນເພິ່ນກໍແຄປໄວ້ຮຽບຮ້ອຍເນາະ ວ່າປະກາດຂາຍເຮືອນ 450,000 ບາດເນາະ ແຕ່ວ່າທາງນ້ອງມີເພິ່ນວ່າບໍ່ໄດ້ຂາຍ ກໍແມ່ນຄວາມນ້ອງເພິ່ນຢູ່ເນາະ ວ່າບໍ່ໄດ້ຂາຍເນາະ ເພາະວ່າຍັງບໍ່ທັນມີຄົນຊື້ເນາະ ແຕ່ວ່ານ້ອງເພິ່ນປະກາດຂາຍແລ້ວຫັ້ນນະ ປະມານນີ້ພີ່ນ້ອງເອີຍ ເຮືອນຫຼັງນີ້ນະ. ນ້ອງເພິ່ນກໍຍັງບໍ່ທັນໄດ້ຂາຍເນາະ ກໍນ້ອງເພິ່ນກໍເວົ້າຄວາມຈິງ ຍັງບໍ່ທັນໄດ້ຂາຍ ແຕ່ວ່າແຄ່ນ້ອງເພິ່ນແຄ່ປະກາດຂາຍກ່ອນຊື່ໆ ພີ່ນ້ອງເອີຍ. ອ້າວ ໃຫ້ເຂົ້າໃຈນ້ອງເພິ່ນເດີພີ່ນ້ອງເນາະ ໃຫ້ເຂົ້າໃຈນ້ອງເພິ່ນເນາະ ນ້ອງເພິ່ນກໍເວົ້າວ່າ ເຮືອນຫຼັງນີ້ນ້ອງເພິ່ນບໍ່ໄດ້ຂາຍ ແຕ່ວ່າແຄ່ນ້ອງເພິ່ນນະປະກາດຂາຍກ່ອນຊື່ໆ ຍັງບໍ່ທັນມີຄົນຊື້ຊະ ເວົ້າຄວາມໝາຍ. ຖ້າວ່າມີຄົນຊື້ກໍຄືຊິຮຽບຮ້ອຍຫັ້ນລະພີ່ນ້ອງເນາະ ຖ້າວ່າມີຄົນຊື້ໄດ໋. ອັນນີ້ມັນບໍ່ມີຄົນຊື້ ໃຜມາເບິ່ງກະຍັງບໍ່ທັນມີຄົນເອົານະ ປະມານນີ້ ເຂົາເຈົ້າມາເບິ່ງກ່ອນ. ເອົາ ຄລິບນີ້ກະໃຫ້ພໍ່ແມ່ພີ່ນ້ອງພິຈາລະນາເບິ່ງນຳກັນເດີພີ່ນ້ອງເນາະ ໃຫ້ພິຈາລະນາເບິ່ງນຳກັນ ຄລິບນີ້ ມື້ອື່ນພີ່ນ້ອງເນາະ ລໍຖ້າລຸ້ນນຳກັນພີ່ນ້ອງເນາະ ວ່າເລື່ອງນີ້ ໜັງເລື່ອງນີ້ມັນຊິຈົບແບບໃດພີ່ນ້ອງເນາະ. ມື້ອື່ນທາງສາວບຸນຊິລົງໄປບ້ານທາດອີງຮັງເນາະ ພຸ້ນແຫຼະ ລົງໄປສະຫວັນເນາະ ລົງໄປເຄຍກັນ ເຈີກັນທີ່ຫ້ອງການມື້ອື່ນ ຫ້ອງການບ້ານພີ່ນ້ອງເນາະ. ເລື່ອງນີ້ມັນຊິຈົບແບບໃດເນາະ ບອກເລີຍວ່າ ຢ່າໄປຫຍອກກັບສາວບຸນເນາະ ສາວບຸນເອົາຈິງເອົາແທ້ເນາະ. ເຮືອນຫຼັງໜຶ່ງທີ່ເຄີຍເຮັດເຄີຍສ້າງເອງກັບມື ລາວກໍຂາຍໄປແລ້ວເນາະ ຫຼັງໜຶ່ງ. ຫຼັງນີ້ຖ້າວ່າລາວຢາກປິດ ຫຼືວ່າບໍ່ຢາກໃຫ້ ກະສຸດແຕ່ລາວເນາະ. ແມ່ນຢູ່ວ່າລາວເຄີຍມອບກຳມະສິດໃຫ້ເຈົ້າ ແຕ່ວ່າເຮືອນຫຼັງນີ້ລາວເຄີຍເຮັດເຄີຍສ້າງເນາະ ມັນຂຶ້ນຢູ່ກັບຜູ້ໃຫຍ່ເນາະ. ເຮືອນຫຼັງນີ້ຖ້າວ່າຜູ້ໃຫຍ່ບອກວ່າໃຫ້ຍົກເລີກ ບໍ່ໃຫ້ເລີຍ ຕັດ ໄດ້ກໍໄດ້ຄືກັນເນາະ ໄດ້ຄືກັນ ເພາະວ່າເຮືອນຫຼັງນັ້ນເພິ່ນເຮັດໃຫ້ຢູ່ເນາະ ບໍ່ໄດ້ເຮັດໃຫ້ຂາຍ. ຖ້າວ່າບໍ່ຢາກຢູ່ ກໍຄືເຮົາສາມາດຍົກໃຫ້ຄົນອື່ນໄດ້ ໂດຍທີ່ເຈົ້າຂອງເຮືອນຢາກໄດ້ກໍຕາມເນາະ ຖ້າວ່າບໍ່ຢາກຢູ່ເລີຍ. ເອົາ ປະມານນີ້ເດີພີ່ນ້ອງເນາະ ຈັ່ງໃດກໍພົບພໍ້ກັນຄລິບຕໍ່ໄປພີ່ນ້ອງເນາະ EP ຕໍ່ໄປພໍ້ກັນມື້ອື່ນ EP 4 ພີ່ນ້ອງເນາະ. ບໍ່ຮູ້ວ່າໜັງເລື່ອງນີ້ຊິຈົບ EP ຫຍັງພີ່ນ້ອງເນາະ ກະລຸ້ນໆເບິ່ງ ແລ້ວກະວິເຄາະໄປນຳກັນພີ່ນ້ອງເນາະ ໜັງເລື່ອງນີ້ຊິຈົບແບບໃດເນາະ. ເອົາ ມື້ອື່ນຖ້າຟັງຖ້າລຸ້ນເບິ່ງນຳກັນພີ່ນ້ອງເອີຍເນາະ. ຫ້ອງການບ້ານ ເຈີກັນມື້ອື່ນ ແຕ່ວ່າບ່າວສີບໍ່ໄດ້ລົງເດີພີ່ນ້ອງເນາະ ແຕ່ສາວບຸນເພິ່ນລົງ. ບ່າວສີຄືຊິໄປໃສບໍ່ໄດ້ແລ້ວເນາະພີ່ນ້ອງເນາະ ຊຸມື້ນີ້ວຽກງານຫຼາຍພີ່ນ້ອງເອີຍເນາະ ເຮັດ ເບິ່ງງົວເບິ່ງຄວາຍ ເບິ່ງໄກ່ເບິ່ງກາຢູ່ນາ ມັນຍາກພີ່ນ້ອງເອີຍ ໄປໃສບໍ່ໄດ້. ເອົ້າ ຈັ່ງໃດກໍພໍ້ກັນພີ່ນ້ອງເນາະ ມື້ອື່ນ EP 4 ເປັນຈັ່ງໃດເນາະ ເບິ່ງນຳກັນ. ເອົາ ສຳລັບຄລິບນີ້ພີ່ນ້ອງເນາະ ທາງບ່າວສີຂໍຕົວລາໄປກ່ອນເດີ ພໍ້ກັນຄລິບຕໍ່ໄປ. ຢູ່ດີມີແຮງສູ່ຜູ້ສູ່ຄົນພີ່ນ້ອງເອີຍ. ສະບາຍດີເດີພີ່ນ້ອງເດີ.